ສະບາຍດີ ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນເນາະ. ເຮົາຂອບຄຸນພະເຈົ້າທີ່ໃນອາທິດນີ້ ພວກເຮົາກໍໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າ, ຮ່ວມຈິດຮ່ວມໃຈກັນເປັນນ້ຳໜຶ່ງໃຈດຽວກັນ ສັນລະເສີນຍ້ອງຍໍພະເຈົ້າຜູ້ຍິ່ງໃຫຍ່ຂອງພວກເຮົາເນາະ. ພີ່ນ້ອງ, ສຳລັບພີ່ນ້ອງທີ່ຢູ່ທາງໄກ, ບໍ່ວ່າຈະຢູ່ແຫ່ງຫົນໃດທົ່ວທຸກມຸມໂລກ, ພວກເຮົາກໍຂໍທັກທາຍສະບາຍດີກັບພີ່ນ້ອງ ແລະກໍຂໍໃຫ້ພີ່ນ້ອງໄດ້ຮັບສັນຕິສຸກຈາກພະຄຳຂອງພະເຈົ້າ ແລະກໍຂໍໃຫ້ພີ່ນ້ອງໄດ້ເຫັນວ່າພະຄຳນີ້ເປັນຈົດໝາຍທີ່ດີ ຫຼືກໍວ່າເປັນອັນນ່າ ຂໍ້ຄວາມທີ່ດີຂອງພະເຈົ້າທີ່ສົ່ງມາໃຫ້ເຮົາ. ກໍຂໍໃຫ້ພີ່ນ້ອງໄດ້ກົດແຊສົ່ງຕໍ່ໆກັນໄປ ເພື່ອວ່າພີ່ນ້ອງລາວຂອງພວກເຮົາທີ່ຢູ່ທົ່ວທຸກມຸມໂລກຈະໄດ້ຍິນໄດ້ຟັງ ແລະໄດ້ເຫັນສິ່ງເຫຼົ່ານີ້ທີ່ພວກເຮົາໄດ້ເຮັດ, ເພາະວ່າພວກເຮົາເຮັດດ້ວຍຄວາມຮັກ ທີ່ຢາກຈະໃຫ້ພີ່ນ້ອງຂອງພວກເຮົາໄດ້ມີໂອກາດ ໄດ້ຮູ້ຈັກກັບພະເຈົ້າອົງຍິ່ງໃຫຍ່ ຜູ້ສ້າງຟ້າສະຫວັນ ແລະແຜ່ນດິນໂລກ, ຜູ້ທີ່ຊ່ວຍເຮົາໃຫ້ໄດ້ຮັບຊີວິດນິລັນດອນ ແມ້ທັງໃນໂລກນີ້ ແລະໂລກໜ້າເນາະ. ເຮົາຂອບຄຸນພະເຈົ້າ. ແຕ່ລະອາທິດທີ່ພວກເຮົາໄດ້ເຂົ້າມາຮ່ວມກັນ, ພວກເຮົາກໍມີພະຄຳທີ່ຈະມາໜູນໃຈເຊິ່ງກັນແລະກັນ ເພື່ອວ່າໃຫ້ພວກເຮົາໝັ້ນໃຈ ແລະໃນການເດີນໄປກັບພະເຈົ້າ, ເພື່ອເຮົາຈະໄດ້ມີສ່ວນຮ່ວມໃນພັນທະກິດຂອງພະເຈົ້າເນາະ. ວັນນີ້ພວກເຮົາກໍມີພະຄຳມາຈາກພະເຈົ້າ, ຂ້ານ້ອຍໃສ່ຫົວຂໍ້ວ່າ ພະເຈົ້າໄດ້ເຊື້ອເຊີນພວກເຮົາໃຫ້ຮັບເອົາການຮັບໃຊ້ພະອົງເນາະ, ເຊື້ອເຊີນພວກເຮົາໃຫ້ຮັບເອົາການຮັບໃຊ້ເນາະ. ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງພະທຳ, ກໍຂໍໃຫ້ພວກເຮົາໄດ້ຮ່ວມໃຈກັນອະທິຖານ ຂໍການຊົງນຳຈາກພະເຈົ້າ ເພື່ອວ່າການໄດ້ຍິນໄດ້ຟັງຂອງເຮົານັ້ນຈະມີປະສິດທິຜົນ, ເຮົາຈະໄດ້ເຂົ້າໃຈເນາະ. ສະນັ້ນໃຫ້ພວກເຮົາຮ່ວມກົ້ມຫົວຫຼັບຕາ ແລະອະທິຖານເນາະ. ສາທຸການເຖິງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າ ສຳລັບວັນເວລາທີ່ພະອົງໄດ້ຊົງເອີ້ນໝູ່ຂ້ານ້ອຍໃຫ້ເຂົ້າມາ. ໂອ້ ພະບິດາເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະທຳຂອງພະອົງເຈົ້າ ເຊິ່ງເປັນພະທຳທີ່ປະກອບດ້ວຍຊີວິດ. ເມື່ອໄດ້ຍິນໄດ້ຟັງແລ້ວ ເຮັດໃຫ້ໝູ່ຂ້ານ້ອຍໄດ້ຮັບຊີວິດຝ່າຍຈິດວິນຍານ, ເຮັດໃຫ້ໝູ່ຂ້ານ້ອຍມີທັດສະນະປ່ຽນແປງໄປໃນທາງທີ່ດີ, ໃນທາງທີ່ຖືກຕ້ອງກັບພະວັດຈະນະຂອງພະອົງ. ສະນັ້ນ ພະບິດາເຈົ້າຂ້າ, ກ່ອນທີ່ຈະໄດ້ຍິນໄດ້ຟັງນີ້ ໝູ່ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງປະທານສະຕິປັນຍາ, ຄວາມເຂົ້າໃຈໃຫ້ກັບໝູ່ຂ້ານ້ອຍ, ເພື່ອໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານັ້ນເຂົ້າໄປໃນການຍິນການຟັງ ແລະ ເພື່ອໝູ່ຂ້ານ້ອຍຈະໄດ້ເຂົ້າໃຈ. ພະບິດາເຈົ້າຂ້າ, ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວພະວັດຈະນະຂອງພະອົງກໍເຊັ່ນດຽວກັນ, ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້ ແລະກໍຂໍພະອົງຊົງໂຜດປະທານສະຕິປັນຍາໃຫ້ກັບຂ້ານ້ອຍ, ໃຫ້ຄວາມກ້າຫານກັບຂ້ານ້ອຍ, ເພື່ອຂ້ານ້ອຍຈະໄດ້ກ່າວຖ້ອຍພະຄຳຂອງພະອົງອອກມາຢ່າງຊັດເຈນ, ເພື່ອເຮັດໃຫ້ພີ່ນ້ອງ ຍາດຕິພີ່ນ້ອງຂອງໝູ່ຂ້ານ້ອຍທີ່ໄດ້ຍິນໄດ້ຟັງແລ້ວ ຈັກເຂົ້າໃຈພະປະສົງຂອງພະອົງ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ພະເຈົ້າເຊື້ອເຊີນເອີ້ນເອົາເຮົາໃຫ້ຮັບໃຊ້ຮ່ວມກັບພະອົງ, ຮ່ວມວຽກງານກັບພະອົງ. ພີ່ນ້ອງ, ເຮົາສຳນຶກໄດ້ບໍ່? ເມື່ອເວລາທີ່ພວກເຮົາຕອບສະໜອງຕໍ່ການຊົງເອີ້ນຂອງພະເຈົ້າ, ເຮົາຕອບສະໜອງວ່າ ເຮົາຕ້ອນຮັບເອົາອົງພະເຢຊູຄຣິດເຂົ້າມາເປັນຜູ້ໂຜດໃຫ້ພົ້ນ ແລ້ວເຮົາຕັດສິນໃຈທີ່ຈະເດີນໄປກັບພະອົງ, ເຮົາຮັບບັບຕິສມາ ເຂົ້າສ່ວນໃນການຕາຍກັບພະອົງ ແລ້ວກໍເປັນຄືນມາຈາກຕາຍກັບພະອົງ ແລະ ເຮົາກໍໄດ້ລຸກຂຶ້ນຈາກໜ້ານ້ຳນັ້ນ, ເຮົາໄດ້ຮັບຊີວິດໃໝ່ຝ່າຍຈິດວິນຍານ ແລະ ພະເຈົ້າກໍໄດ້ເຮັດຫຍັງກັບພວກເຮົາ? ພະເຈົ້າໄດ້ສ້າງເຮົາຂຶ້ນດ້ວຍສີພະຫັດຂອງພະອົງ. ເພື່ອຫຍັງ? ເພື່ອຈັດຕຽມພວກເຮົາໄວ້ເພື່ອຜົນປະໂຫຍດຂອງພະອົງ. ຄືໃນພະຄຳຕອນນີ້ທີ່ເຮົາໄດ້ຍິນໄດ້ຟັງຢູ່ໃນນີ້, ພີ່ນ້ອງທີ່ຮັກ, ໃຫ້ເຮົາລອງສຳນຶກເບິ່ງຊີວິດຕົວຈິງຂອງພວກເຮົາທີ່ຢູ່ປັດຈຸບັນນີ້. ແມ້ວ່າເຮົາເອງຈະເປັນບຸກຄົນທີ່ສຳຄັນ ຫຼືບໍ່ສຳຄັນກໍຕາມ ແມ່ນບໍ່? ເຮົາຈະໄດ້ຮັບໃບເຊື້ອເຊີນໃນການເຂົ້າຮ່ວມງານຫຼາຍ ງານໃດງານໜຶ່ງເນາະ. ເຮົາຈະເປັນບຸກຄົນສຳຄັນ ຫຼືບຸກຄົນບໍ່ສຳຄັນ ເຮົາກໍໄດ້ຮັບເນາະ. ແຕ່ວ່າບາງຄຳເຊື້ອເຊີນ ພວກເຮົາກໍຕັດສິນໃຈໄປໂລດ ໂດຍວ່າເຮົາບໍ່ໄດ້ລັງເລວ່າເຮົາຈະໄປຫຼືບໍ່ໄປ, ເຮົາຕັດສິນໃຈໄປໂລດ. ແຕ່ພີ່ນ້ອງທີ່ຮັກ, ການເຊື້ອເຊີນອັນໜຶ່ງ ຄືການເຊື້ອເຊີນຂອງພະເຈົ້າໃຫ້ເຂົ້າຮ່ວມໃນວຽກງານຂອງພະອົງນີ້ ຂ້ານ້ອຍຢາກຈະບອກໃຫ້ພີ່ນ້ອງໄດ້ວ່າ ຢາກໃຫ້ພີ່ນ້ອງໄດ້ພິຈາລະນາ ແລະ ຕັດສິນໃຈເນາະ. ເພາະວ່າຫຍັງ? ເພາະວ່າວິທີການ ແລະ ຕົ້ນຕໍຂອງການທີ່ພະອົງຈະເຊື້ອເຊີນຂອງພວກເຮົານັ້ນ ພະອົງເອງໄດ້ເປີດເຜີຍສິ່ງທັງໝົດທີ່ພະອົງໄດ້ຊົງເຮັດໄວ້ແລ້ວ, ແຕ່ເອີ້ນເຮົາເຂົ້າມາເພື່ອໃຫ້ເຮົາມາປະກອບສ່ວນໃນວຽກງານຂອງພະອົງເທົ່ານັ້ນເນາະ. ຂ້ານ້ອຍຈະຍົກເອົາຂໍ້ພະຄຳພີທີ່ເປັນຕົວຢ່າງຢູ່ໃນເລື່ອງຂອງເອລີຊາ ມາເປັນຕົວຢ່າງສຳລັບວິທີທີ່ພວກເຮົາຈະຕອບສະໜອງຕໍ່ການເອີ້ນຂອງພະເຈົ້າໃຫ້ເຂົ້າຮ່ວມກັບການງານຂອງພະອົງ ແລະ ກະຮັບໃຊ້ພະອົງ. ຖ້າພີ່ນ້ອງມີພະຄຳພີ ຂໍເຊີນຊວນພີ່ນ້ອງເປີດພະຄຳພີຂອງພີ່ນ້ອງໄປຢູ່ທີ່ 1 ກະສັດ ບົດທີ 19 ຂໍ້ທີ 19 ຫາຂໍ້ທີ 21 ກ່ອນເນາະ. ຖ້າເຫັນແລ້ວຂ້ານ້ອຍຈະອ່ານ. ໃນຂໍ້ທີ 19 ຫາຂໍ້ທີ 21 ໄດ້ເວົ້າດັ່ງນີ້: ຈາກນັ້ນເອລີຢາຈຶ່ງມາຫາເອລີຊາ ຊຶ່ງກຳລັງໄຖນາຢູ່. ລາວມີງົວທີ່ກຳລັງໄຖນາຢູ່ 12 ຄູ່, ແຕ່ລາວເອງໄດ້ໃຊ້ງົວຄູ່ໜຶ່ງໄຖ, ໂດຍມີງົວ 11 ຄູ່ໄຖອອກໄປກ່ອນ. ເອລີຢາໄດ້ຍ່າງກາຍລາວໄປ ແລະ ຖິ້ມເສື້ອຄຸມຂອງເພິ່ນໃສ່ລາວ. ເອລີຊາກໍປະງົວຂອງຕົນ ແລ່ນຕາມຫຼັງເອລີຢາໄປ. ຄືວ່າ ເວລາເອລີຢາເຫັນເອລີຊາແລ້ວນະ ລາວຍ່າງກາຍໄປແລ້ວລາວຖອດເສື້ອຄຸມເນາະ ປົກໃສ່ເອລີຊາ. ເອລີຊາກໍເຮັດຫຍັງ? ລາວປະວຽກງານທີ່ລາວເຮັດ, ລາວກຳລັງໄຖນາຢູ່, ລາວປະ ແລ້ວກໍແລ່ນຕາມໄປ, ແລ່ນຕາມເອລີຢາໄປ, ໄປທັງເວົ້າວ່າ ຂໍໃຫ້ຂ້ານ້ອຍໄປຈູບລາພໍ່ແມ່ຂອງຂ້ານ້ອຍເສຍກ່ອນ, ແລ້ວຂ້ານ້ອຍຈະຕິດຕາມທ່ານໄປ. ເອລີຢາຈຶ່ງຕອບວ່າ ກັບຄືນໄປສາ, ຂ້ອຍບໍ່ຫ້າມເຈົ້າດອກ. ແລ້ວເອລີຊາກໍໄປຂ້າງົວສອງໂຕ ຈັດແຈງເປັນອາຫານ ໂດຍໃຊ້ໄຖເປັນຟືນ. ລາວໄດ້ແບ່ງຊີ້ນໃຫ້ຄົນຂອງລາວກິນ, ສ່ວນຕົວລາວເອງກໍຕິດຕາມໄປເພື່ອເປັນຜູ້ຊ່ອຍເອລີຢາ. ໃນພະຄຳພີພາກພັນທະສັນຍາເດີມ, ເຮົາເຫັນວ່າຜູ້ປະກາດພະທຳຈຳນວນໜ້ອຍທີ່ສຸດທີ່ສັດຊື່ບໍລິສຸດຄືເອລີຢາ. ເຖິງວ່າໃນເວລານັ້ນລາວຮູ້ວ່າເວລາການຮັບໃຊ້ຂອງລາວນັ້ນໃກ້ມາແລ້ວ. ໃກ້ມາແລ້ວໃນທີ່ນີ້ບໍ່ໄດ້ໝາຍຄວາມວ່າວຽກງານຂອງການຮັບໃຊ້ຂອງອັນນັ້ນ ບໍ່ໄດ້ໝາຍຄວາມວ່າວຽກງານຂອງພະເຈົ້າຫັ້ນນະ ໄດ້ສຳເລັດງານຂອງພະອົງແລ້ວໃນອິດສະຣາເອນ, ບໍ່ໄດ້ໝາຍຄວາມວ່າແນວນັ້ນ, ແຕ່ໝາຍຄວາມວ່າເຖິງເວລາແລ້ວທີ່ພະເຈົ້າຈະເລືອກເອົາຜູ້ສືບທອດໜ້າທີ່ເປັນຜູ້ປະກາດພະທຳແທນເອລີຢາ. ເມື່ອເຮົາເບິ່ງໃນ 1 ກະສັດ ບົດທີ 9 ຂໍ້ທີ 16 ເຮົາຈະເຫັນວ່າພະເຈົ້າໄດ້ບອກກັບເອລີຢາວ່າໃຫ້ເອົານ້ຳມັນໄປເຈີມເອລີຊາ ໃຫ້ເປັນຜູ້ປະກາດພະທຳແທນລາວ. ພະເຈົ້າບອກກັບເອລີຢາເອງ, ເຈົ້າຈົ່ງໄປເຈີມເອລີຢາ ເອລິຊາໄວ້ ຂໍໂທດ ເອລິຊາ. ສອງຊື່ນີ້ມັນກໍໃກ້ໆກັນ ມັນຢາກຫຼົງເດີພີ່ນ້ອງ. ຂ້ານ້ອຍກໍພະຍາຍາມສຸດຂີດທີ່ຈະເວົ້າໃຫ້ຖືກໃນບໍລິບົດນີ້ ແຕ່ວ່າຖ້າເວົ້າພາດໄປກໍຂໍໂທດເນາະ. ໃຫ້ໄປເຈີມເອລິຊາໄວ້ເປັນຜູ້ປະກາດພະທຳ ແລະ ແທນໃຜ? ແທນເອລີຢາເອງ. ຄືເຮົາໃນທຸກວັນນີ້ ຖ້າເຮົາຊິເຈີມ ຊິເຮັດ ຊິມອບໜ້າທີ່ໃຫ້ຜູ້ໃດຜູ້ໜຶ່ງນີ້ ເຮົາຍັງຢ້ານເຂົາຂຶ້ນມາຢູ່ເໜືອເຮົາ ແມ່ນບໍ່? ແຕ່ວ່າເອລີຢານີ້ ລາວສັດຊື່ໃນການຮັບໃຊ້ຂອງພະເຈົ້າ. ລາວເຮັດຫຍັງ? ລາວເປັນສີພະຫັດຂອງພະເຈົ້າ, ລາວເປັນມືເປັນຕີນຂອງພະເຈົ້າ, ລາວທຳໜ້າທີ່ນັ້ນ, ລາວໄປໃນທັນທີເລີຍ ໄປຊອກຫາເອລິຊາ. ພະຄຳພີບອກວ່າ ເມື່ອເອລີຢາພົບເອລິຊາກຳລັງໄຖນາຢູ່, ເອລີຢາກໍໄດ້ຍ່າງກາຍລາວໄປ ແລະ ເຊາະຖອດເອົາເສື້ອຄຸມຂອງລາວຫັ້ນ ຊຸບໃສ່ເອລິຊາເນາະ. ຢາກໃຫ້ພີ່ນ້ອງໄດ້ເຂົ້າໃຈເຖິງຄວາມໝາຍຂອງຄຳວ່າເສື້ອຄຸມໃນທີ່ນີ້. ຢາກໃຫ້ເຂົ້າໃຈຄັກໆວ່າມັນໝາຍເປັນຫຍັງເພິ່ນຈຶ່ງເຮັດຈັ່ງຊັ້ນ. ຢາກໃຫ້ເຂົ້າໃຈຄວາມໝາຍວ່າ ໝາຍຄວາມວ່າເສື້ອຄຸມໂຕນັ້ນຫັ້ນນະ ມັນເປັນເສື້ອໃຫຍ່. ເຮົາຢາກໃຫ້ເຮົາເຂົ້າເຫັນວ່າ ຢາກເຫັນວ່າ ພີ່ນ້ອງວ່າເສື້ອຄຸມມັນແມ່ນອັນໃດ? ຢາກຄ້າຍຄືກັບອັນນັ້ນນະ ເສື້ອສູດເຮົານີ້ແຫຼະ ເຮົາໃສ່ຄຸມທັງ ເສື້ອຄຸມທາງນອກເນາະ ທີ່ເຮົານຸ່ງເຄື່ອງທຳມະດາແລ້ວຢູ່ທາງໃນໄວ້ເນາະ. ເຮົາຊິເຫັນວ່າການເຈີມໂຕນີ້ຂອງເອລີຢານີ້ ມັນເບິ່ງເປັນຄືພິທີແປກປະຫຼາດໄປກວ່າການເຈີມອື່ນໆ. ແຕ່ວ່າເສື້ອຄຸມນີ້ ພະເຈົ້າສື່ສານໃຫ້ເຫັນເຖິງລັກສະນະສະເພາະຂອງການຮຽກເອີ້ນຂອງພະເຈົ້າ ທີ່ເອີ້ນເອລິຊາໃຫ້ຕອບສະໜອງຕໍ່ວຽກງານຂອງພະເຈົ້າຜ່ານທາງເອລີຢານັ້ນ. ການມອບເສື້ອຜ້າໃຫ້ເອລິຊານັ້ນ ເປັນວິທີທີ່ພະເຈົ້າກຳລັງກ່າວ ຢາກຈະກ່າວໄວ້ ມີຢູ່ສາມຢ່າງໃຫ້ເຮົາເຂົ້າໃຈ ຄືວ່າ ພະເຈົ້າໄດ້ເລືອກເອລິຊາໃຫ້ເປັນສ່ວນໜຶ່ງຂອງວຽກງານຂອງພະອົງ ແລະ ອັນທີສອງ ໃຫ້ທຳໜ້າທີ່ຕຳແໜ່ງຜູ້ປະກາດພະທຳ ໄດ້ຖືກຖ່າຍທອດ ລາວໄດ້ເປັນຜູ້ປະກາດພະທຳທີ່ໄດ້ຖືກຖ່າຍທອດເນາະ ຫຼືເວົ້າຄຳໜຶ່ງອີກວ່າ ຕຳແໜ່ງໜ້າທີ່ຜູ້ປະກາດພະທຳນັ້ນໄດ້ຖືກຖ່າຍທອດໃຫ້ເອລິຊາ ເວົ້າຢ່າງນີ້ກໍໄດ້. ເອລິຊາ ໃນທີສາມວ່າ ພະເຈົ້າເຊື່ອວ່າເອລິຊາມີຄວາມສາມາດທີ່ຈະທຳໜ້າທີ່ອັນນັ້ນໄດ້. ແຕ່ເຮົາມາເບິ່ງບາດນີ້ ເຮົາມາເບິ່ງເບື້ອງຫຼັງຊີວິດຂອງເອລິຊາ. ເຮົາເຫັນຜ່ານຈາກຂໍ້ 19 ຫັ້ນ ພຽງແຕ່ໜ້ອຍດຽວ ເມື່ອເຮົາອ່ານພະຄຳພີວ່າ ເຮົາຮູ້ວ່າເອລິຊານັ້ນເປັນຊາວນາ ແລະ ກໍເບິ່ງຄືວ່າລາວເປັນຄອບຄົວທີ່ຮັ່ງມີພໍສົມຄວນ ທີ່ມີຝູງງົວຢ່າງໜ້ອຍ 12 ໂຕ. ຖ້າຄົນມີງົວເປັນຝູງຈາກ 12 ໂຕຂຶ້ນໄປແລ້ວ ນີ້ຄິດວ່າໃນສະໄໝຂອງພວກນັ້ນ ເພິ່ນຄືຊິຄິດວ່າເປັນຄົນຮັ່ງມີ ມີຢູ່ມີກິນພໍສົມຄວນເນາະ. ແຕ່ວ່າໃນພະຄຳພີກໍບໍ່ມີຫຼັກຖານອັນໃດອ້າງອີງເຖິງວ່າ ເວົ້າເຖິງຄວາມພິເສດ ສາຍສຳພັນພິເສດລະຫວ່າງເອລິຊາກັບພະເຈົ້າ. ເຮົາກໍບໍ່ເຫັນ ບໍ່ມີຫຼັກຖານ. ແຕ່ວ່າເຮົາສັງເກດເຫັນໄດ້ຕົວໜຶ່ງ ຈາກທີ່ວ່າເມື່ອເຮົາເບິ່ງພະຄຳພີໄປທາງເບື້ອງໜ້າ ເຮົາເຫັນວ່າລາວອາດຈະມີສ່ວນຄຸ້ນເຄີຍກັບພວກຜູ້ປະກາດພະທຳ. ເຮົາເຫັນໄດ້ຢູ່ໃນ 2 ກະສັດ ບົດທີ 2 ຂໍ້ທີ 3 ໄດ້ເວົ້າວ່າ ໄດ້ໃຫ້ຂໍ້ມູນກັບເຮົາດັ່ງນີ້: ເມື່ອທ່ານທັງສອງໄປຮອດເມືອງເບດເອນ ແລະ ພວກຄະນະຜູ້ປະກາດພະຄຳຢູ່ທີ່ນັ້ນໃນເມືອງເບດເອນໄດ້ມາຫາເອລິຊາ ແລະ ເວົ້າຕໍ່ລາວວ່າ ເຂົາເຈົ້າເຫັນແລ້ວ ເມື່ອເຮົາເຫັນຢູ່ໃນບ່ອນນີ້ ເຂົາເຫັນລາວ ເຂົາຄືເປັນອັນໜຶ່ງອັນດຽວກັນ ເຂົາເຂົ້າມາຕິດຕໍ່ພົວພັນກັບລາວ ມາເວົ້າກະລົມກັບລາວ ເຫັນບໍ່? ມາເວົ້າກັບລາວວ່າ ເຈົ້າຮູ້ບໍ່ວ່າ ມື້ນີ້ພະຜູ້ເປັນເຈົ້າຈະຊົງຮັບເອົານາຍຂອງເຈົ້າໄປຈາກເຈົ້າ? ແລະ ເອລິຊາຕອບວ່າ ຢ່າສູ່ຢ້ານ ຂ້ອຍຮູ້ແລ້ວ. ເຫັນບໍ່ ພີ່ນ້ອງ? ກ່ຽວກັບປະຫວັດອັນນີ້ວ່າ ພະເຈົ້າຮູ້ຈັກເອລີຊາຢ່າງໃດ ຫຼື ຫຍັງອັນໃດກໍຕາມ, ຍັງບໍ່ມີໃຜຢືນຢັນເປັນທາງການໄດ້ວ່າຂະໜາດໃດ. ແຕ່ເຖິງຢ່າງໃດກໍຕາມ, ຢາກໃຫ້ພີ່ນ້ອງເຂົ້າໃຈນີ້, ພະເຈົ້າໄດ້ຮຽກເອີ້ນເອລີຊາໃຫ້ເປັນສ່ວນໜຶ່ງໃນວຽກງານຂອງພະອົງ. ພີ່ນ້ອງທີ່ຮັກ, ສຳລັບເຮົາ, ພວກເຮົາທຸກວັນນີ້, ໃນປັດຈຸບັນທຸກວັນນີ້, ພວກເຮົາຂອບຄຸນພະເຈົ້າທີ່ພວກເຮົາໄດ້ຮັບຄຳເຊື້ອເຊີນອັນນີ້. ພະອົງໄດ້ເຊື້ອເຊີນພວກເຮົາທີ່ເປັນຄົນບາບໃນສາຍພະເນດຂອງພະອົງ ໃຫ້ເຂົ້າສ່ວນໃນການງານຂອງພະອົງຜ່ານທາງອົງພະເຢຊູຄຣິດ. ພວກເຮົາໄດ້ຮັບສິ່ງເຫຼົ່ານີ້. ພວກເຮົາເຂົ້າໃຈແມ່ນບໍ່ພີ່ນ້ອງ? ຖ້າວ່າພະເຈົ້າຢາກເຮັດສິ່ງໃດສິ່ງໜຶ່ງ, ພະເຈົ້າຊົງມີລິດອຳນາດ, ພະເຈົ້າເຮັດໄດ້, ພະເຈົ້າບໍ່ຈຳເປັນຕ້ອງການເຮົາ. ພະເຈົ້າເຮັດໄດ້ທຸກຢ່າງ, ເພາະວ່າພະເຈົ້າມີອະທິປະໄຕຂອງພະອົງເອງ. ພະເຈົ້າສາມາດສະແດງທຳມະຊາດ ແລະ ພະລັກສະນະຂອງພະອົງໄດ້. ແຕ່ນີ້ພະເຈົ້າຕັດສິນໃຈເຊື້ອເຊີນເອົາພວກເຮົາໃຫ້ມີສ່ວນຮ່ວມໃນກິດຈະການງານວຽກງານຂອງພະອົງ. ສະນັ້ນ, ກ່ອນທີ່ພະອົງຈະໃຫ້ເຮົາຮ່ວມໃນສິ່ງເຫຼົ່ານີ້, ພະເຈົ້າໄດ້ເປີດເຜີຍຄວາມປາດຖະໜາຂອງພະອົງໃຫ້ພວກເຮົາຮູ້ຈັກ, ເພື່ອໃຫ້ພວກເຮົາເຂົ້າຮ່ວມໃນວຽກງານຂອງພະອົງ. ພວກເຮົາທີ່ເປັນຄຣິສຕຽນທຸກຄົນ, ພວກເຮົາໄດ້ຮຽນ, ໄດ້ຟັງຄຳເທດສະໜາ, ໄດ້ຟັງຄຳໜູນໃຈ, ໄດ້ຮູ້ຈັກເຖິງຈຸດປະສົງເປົ້າໝາຍຂອງພະອົງ ຂອງອົງພະເຢຊູຄຣິດທີ່ເຂົ້າມາໃນໂລກອັນນີ້ ເພື່ອທຳແຜນການພາລະກິດການໄຖ່ຂອງພະເຈົ້າ. ແລະ ເຮົາກໍເຫັນວິທີການຕ່າງໆທີ່ພະເຢຊູຄຣິດໄດ້ເຮັດ ແລະ ຖ່າຍທອດໃຫ້ເປັນແບບຢ່າງໃຫ້ພວກເຮົາທີ່ເປັນຄຣິສຕຽນນັ້ນໄດ້ຕິດຕາມ. ເຫັນບໍ່? ເຮົາເຫັນສິ່ງເຫຼົ່ານີ້ ທອດໃຫ້ເປັນແບບຢ່າງໃຫ້ພວກເຮົາ ເພື່ອພວກເຮົາໄດ້ເຂົ້າໃຈໃນວຽກງານນີ້. ສາມສິ່ງເຮົາເຫັນຢູ່ໃນບໍລິບົດນີ້ ທີ່ພະເຈົ້າກ່າວກັບເອລີຊາ ແລະ ສິ່ງນີ້ພະເຈົ້າກໍກ່າວກັບພວກເຮົາເໝືອນກັນ ແລະ ກໍຢາກເຫັນນຳພວກເຮົາ ພີ່ນ້ອງ. ອັນພະເຈົ້າເວົ້າແນວໃດ? ເຮົາຢາກໃຫ້ເຈົ້າເປັນສ່ວນໜຶ່ງໃນການງານຂອງເຮົາເພື່ອໄຖ່ໂລກນີ້. ພະເຈົ້າເອີ້ນຄຣິສຕຽນເຂົ້າມາ, ເອີ້ນເຮົາເຂົ້າມາເປັນຄຣິສຕຽນ. ພະເຈົ້າຕ້ອງການຢາກໃຫ້ເຮົາເປັນສ່ວນໃນການໄຖ່ໂລກນີ້. ຖ້າພະເຈົ້າຢາກເຮັດໂດຍທີ່ວ່າມີລິດທິອຳນາດນັ້ນ, ແບບດີດມືປັບໃຫ້ຜູ້ນີ້, ຢາກໃຫ້ຜູ້ນີ້ໄດ້ເປັນຄົນລອດພົ້ນ, ເຂົາເຈົ້າກໍໄດ້, ລາວກໍໄດ້ລອດ. ຢາກໃຫ້ຂ້ານ້ອຍໄດ້ລອດ, ດີດມືປັບກໍໄດ້. ແຕ່ພະເຈົ້າໄດ້ຫຍັງ? ຖ້າບໍ່ແມ່ນເຮົາເປັນຄົນບາບ, ພະເຈົ້າເຮັດໄດ້, ແຕ່ພະເຈົ້າບໍ່ໄດ້ທັງໝົດຂອງຫົວໃຈຂອງເຮົາ, ເພາະເຮົາບໍ່ຮູ້ຈັກພະເຈົ້າ ຖ້າມັນເປັນແນວນັ້ນ, ແມ່ນບໍ່? ສອງ ແມ່ນ ພະເຈົ້າມີພາລະກິດສະເພາະສຳລັບທຸກຄົນ. ພີ່ນ້ອງບໍ່ຕ້ອງແປກໃຈ, ບໍ່ຕ້ອງຕົກໃຈວ່າເຮົາຈະຕ້ອງໄປມີໜ້າທີ່ອັນນັ້ນ. ໜ້າທີ່ທຸກຢ່າງ, ວຽກງານທຸກຢ່າງທີ່ພະເຢຊູຄຣິດເຮັດໃຫ້ພວກເຮົາ, ຖ້າພວກເຮົາຫາກຫຼັບຕາທວນພະຄຳຂອງພະເຈົ້າ, ເຮົາອ່ານພະຄຳຂອງພະເຈົ້າ, ເຮົາຈະເຫັນທຸກສິ່ງບໍລິບົດທີ່ພະເຢຊູຄຣິດໄດ້ເຮັດໃຫ້ເຮົາເປັນແບບຢ່າງ ທີ່ບອກໃຫ້ເຮົາເຫັນຮູ້ວ່າ ພະເຈົ້າມີພະປະສົງ ແລະ ກໍມີວຽກສະເພາະໃຫ້ເຮົາແຕ່ລະຄົນ. ແລະ ສິ່ງສຳຄັນອັນທີສາມກໍຄືວ່າ ພະເຈົ້າຈະເຮັດມັນໃຫ້ສຳເລັດຜ່ານທາງຊີວິດຂອງເຮົາ. ວຽກນີ້ບໍ່ແມ່ນເຮົາເອງເປັນຜູ້ເຮັດວຽກງານຂອງພະເຈົ້າໃຫ້ສຳເລັດ, ແຕ່ແມ່ນພະເຈົ້າເປັນຜູ້ທຳງານຢູ່ພາຍໃນເຮົາ, ເຮັດໃຫ້ຊີວິດຂອງເຮົາ ເຮັດໃຫ້ສຳເລັດຜ່ານທາງຊີວິດຂອງພວກເຮົາ. ພີ່ນ້ອງທີ່ຮັກ, ຢາກໃຫ້ພີ່ນ້ອງຍຶດໝັ້ນໃນຄຳສັນຍາຂອງພະເຈົ້າ ແລະ ເຊື່ອດ້ວຍສຸດໃຈ. ດ້ວຍຄວາມເຊື່ອຂອງເອລີຊານີ້, ລາວເຮັດຫຍັງ? ລາວຕອບຮັບໃນທັນທີ ໃນສິ່ງທີ່ເຮົາເອີ້ນວ່າການເຊື່ອຟັງ ດ້ວຍສຸດຈິດສຸດໃຈ, ການເຊື່ອຟັງທັງໝົດ. ລາວບໍ່ໄດ້ເວົ້າວ່າ ຂ້ານ້ອຍຈະເຮັດ ຖ້າວ່າພະອົງບໍ່ໄດ້ໃຊ້ໃຫ້ໄປ, ຂ້ານ້ອຍຈະໄປ. ໂດຍຄຳເວົ້າ ແລະ ການກະທຳຂອງເອລິຊານັ້ນ ສະແດງໃຫ້ເຫັນວ່າຄວາມເຊື່ອທັງໝົດຂອງລາວຫັ້ນ ມີຢູ່ສາມວິທີທາງທີ່ເຮົາເຫັນໃນຂໍ້ທີ 1 ຢູ່ໃນຂໍ້ທີ 20 ໄດ້ບອກເຮົາວ່າ ຫຼັງຈາກເອລີຢາໄດ້ໂຍນເສື້ອຄຸມໃສ່ລາວ ແມ່ນ ໃສ່ເອລິຊາແລ້ວ ເອລິຊາເຮັດຫຍັງ? ເຮົາເຫັນເອລິຊາເຮັດຫຍັງ? ເອລິຊາປົງໄຖໄວ້ ປະງົວໄວ້ຢູ່ໃນຫັ້ນ ແລ້ວກໍແລ່ນຕິດຕາມເອລີຢາໄປໂລດ. ນີ້ສະແດງໃຫ້ເຫັນວ່າ ເອລິຊາໄດ້ຮູ້ວ່າອາຊີບຂອງລາວເມື່ອກ່ອນທີ່ລາວຈະໄດ້ຮັບການເຈີມນັ້ນ ທີ່ເອລີຢາຈະມາພົບລາວນັ້ນເປັນແນວໃດ ແລະ ໃນເວລານີ້ລາວເຮັດຫຍັງ? ລາວໄດ້ຖືກເອີ້ນໃຫ້ເປັນຜູ້ປະກາດພະທຳ. ເຫັນບໍ່? ມັນຕ່າງກັນ. ແລະ ອັນທີສອງ ການຂໍກັບໄປຈູບລາພໍ່ແມ່ຂອງເອລິຊາ ອາດຈະຟັງເບິ່ງຄືກັບເລື່ອງໜຶ່ງຢູ່ໃນພະທຳລູກາບົດທີ 9 ຫັ້ນເນາະ. ພະເຢຊູຄຣິດໄດ້ເຕືອນ ເຮົາເຫັນວ່າພະເຢຊູຄຣິດໄດ້ເຕືອນຜູ້ຕິດຕາມພະອົງທີ່ຕັດສິນໃຈທີ່ຈະເດີນໄປກັບພະອົງ ບອກກັບພະອົງວ່າ ໃຫ້ຂ້ານ້ອຍຂໍລາເມືອກ່ອນ ເມືອບອກຄອບຄົວກ່ອນທີ່ຈະຕິດຕາມພະເຢຊູຄຣິດໄປ. ພະເຢຊູຄຣິດໄດ້ຕຳໜິເຂົາຢ່າງແຂງແຮງກ່ຽວກັບເລື່ອງນີ້. ບໍ່ແມ່ນວ່າພະເຢຊູຄຣິດບໍ່ຮູ້, ພະເຢຊູຄຣິດຮູ້ຈັກຈິດໃຈ ແລະ ຄວາມປາດຖະໜາຂອງຄົນຜູ້ນັ້ນ. ພະເຢຊູຄຣິດຈຶ່ງເວົ້າຢ່າງນັ້ນ. ແຕ່ສຳລັບຄຳຂໍຮ້ອງຂອງເອລິຊານີ້ ບໍ່ໄດ້ຢູ່ໃນບ່ອນວ່າລາວລັງເລໃຈທີ່ຈະຕິດຕາມ ຫຼື ບໍ່ຕິດຕາມ ຫຼື ມີຄວາມກັງວົນໃນອາຊີບ ຫຼື ວິທີ. ມີຄົນໄຂປະຕູ ເຄາະປະຕູ ທີ່ຜ່ານມາຂອງລາວ, ແຕ່ມັນສະແດງໃຫ້ເຫັນວ່າເອລິຊາຮູ້ວ່າ ຄວາມສຳພັນຂອງລາວກັບພະເຈົ້າໃນປັດຈຸບັນນີ້ ເປັນສິ່ງທີ່ສຳຄັນທີ່ສຸດ, ເປັນສິ່ງທີ່ສຳຄັນທີ່ສຸດຂອງຊີວິດຂອງລາວ, ແມ້ແຕ່ພໍ່ແມ່ຂອງລາວ. ໃນທີສາມວ່າ ເມື່ອເອລິຊາຂ້າງົວ ແລະ ລ້ຽງຄົນນັ້ນ ເປັນຄວາມໝາຍວ່າລາວຈະບໍ່ກັບໄປອີກ. ການຕັດສິນໃຈຂອງເອລິຊາ ໝາຍຄວາມວ່າ ລາວເວົ້າວ່າ ຂ້ອຍຈະບໍ່ກັບໄປຍຶດຖືເອົາຄວາມຮັ່ງມີ ຄວາມສະດວກສະບາຍໃນຊີວິດຄອບຄົວຂອງຂ້ອຍ ທີ່ເປັນການຂັດແຍ່ງຕໍ່ການທຳໜ້າທີ່ຜູ້ປະກາດພະທຳ ຫຼື ອາດຈະເວົ້າວ່າ ພໍ່ແມ່ຂອງຂ້ອຍຕ້ອງການໃຫ້ຂ້ອຍເຮັດວຽກຢູ່ໃນທີ່ໄຮ່ທີ່ນາຂອງຂ້ອຍ ຫຼື ເວົ້າງ່າຍໆອີກຢ່າງໜຶ່ງ ລາວອາດຈະເວົ້າກັບລາວເອງວ່າ ກ່ອນທີ່ຈະຕອບສະໜອງນີ້ ຂ້ອຍແມ່ນບຸກຄົນໃດທີ່ຈະມາເປັນຜູ້ປະກາດພະທຳແທນຜູ້ປະກາດພະທຳທີ່ຍິ່ງໃຫຍ່ຄືເອລີຢາໄດ້ບໍ່? ແຕ່ສຳລັບເອລິຊາແລ້ວ ມັນບໍ່ເປັນການຕັດສິນໃຈງ່າຍໆຢ່າງນັ້ນ. ພະເຈົ້າເອີ້ນຂ້າພະເຈົ້າ, ສະນັ້ນຂ້າພະເຈົ້າຈຶ່ງໄປ. ນັ້ນຄືສິ່ງທີ່ພະເຈົ້າຕ້ອງການທີ່ຢາກຈະໄດ້ຍິນຈາກທ່ານ ແລະ ຂ້າພະເຈົ້າ ເມື່ອພະເຈົ້າເອີ້ນພວກເຮົາ. 2 ກະສັດ ບົດທີ 2 ຂໍ້ທີ 7 ຫາຂໍ້ທີ 5. ເປີດຂ້າມໄປໄກເຕີບຢູ່ເນາະບັດນີ້. ມີຜູ້ປະກາດພະທຳ 50 ຄົນຕິດຕາມພວກເພິ່ນທັງສອງໄປຈົນຮອດແມ່ນ້ຳຈໍແດນ. ແລ້ວພວກຜູ້ປະກາດພະທຳກໍພາກັນຢືນຢູ່ຫ່າງໆ. ເອລີຢາແກ້ເສື້ອຄຸມອອກແລ້ວບິດເຂົ້າກັນ ແລ້ວຕີລົງເທິງໜ້ານ້ຳ. ນ້ຳນັ້ນໄດ້ແຍກອອກທັງສອງ ຈຶ່ງຍ່າງຂ້າມໄປສູ່ຝັ່ງນັ້ນ. ເມື່ອຂ້າມໄປແລ້ວ, ເອລີຢາຈຶ່ງເວົ້າຕໍ່ເອລິຊາວ່າ, ກ່ອນທີ່ຂ້ອຍຈະຖືກຮັບຂຶ້ນໄປນີ້, ເຈົ້າຢາກໄດ້ຫຍັງຈົ່ງຂໍມາເບິ່ງດູ. ເອລິຊາຕອບວ່າ, ຂໍໃຫ້ຂ້ານ້ອຍເປັນຜູ້ສືບແທນ ຮັບເອົາລິດເດດສ່ວນໃຫຍ່ຈາກທ່ານເຖີດ. ເອລີຢາຈຶ່ງຕອບວ່າ, ເຈົ້າຂໍຮ້ອງເອົາໃນຂໍ້ທີ່ເປັນໄປໄດ້ຍາກທີ່ສຸດ, ແຕ່ເຖິງຢ່າງໃດກໍຕາມ, ຖ້າເຈົ້າເຫັນຂ້ອຍໃນຂະນະທີ່ຂ້ອຍຖືກຮັບຂຶ້ນໄປ, ເຈົ້າຈະໄດ້ຮັບຕາມຄຳຂໍ. ຖ້າເຈົ້າບໍ່ເຫັນ, ເຈົ້າກໍຈະບໍ່ໄດ້ຮັບຫຍັງເລີຍ. ໃນຂໍ້ທີ 11 ບອກວ່າ, ແຕ່ແລ້ວໃນຂະນະທີ່ພວກເພິ່ນຍ່າງສົນທະນາກັນໄປນັ້ນ, ລົດມ້າທີ່ມີແປວໄຟຫຸ້ມຫໍ່ ແລ່ນຜ່ານທ່ານທັງສອງໄປ, ແລ້ວລົມພາຍຸກໍພັດເອລີຢາຂຶ້ນໄປສູ່ສະຫວັນຊັ້ນຟ້າ. ພະເຈົ້າຮັບເອົາເອລີຢາຂຶ້ນໄປທັງເປັນ. ພີ່ນ້ອງ, ຢາກໃຫ້ເຂົ້າໃຈຢ່າງນີ້, ໃນເວລາທີ່ເອລີຢາໄດ້ເອີ້ນເອົາເອລີຊາໄປນັ້ນ, ເອລີຊາຕັດສິນໃຈຕິດຕາມເອລີຢາໄປ. ຖ້າເຮົາອ່ານໄປ ເຮົາຈະເຫັນຕັ້ງແຕ່ອັນນັ້ນນະ 1 ກະສັດ ບົດທີ 19 ໄປຫາ 2 ກະສັດ ບົດທີ 2 ໃນລະຫວ່າງນີ້ ເຮົາຈະເຫັນການໃຊ້ຊີວິດຂອງອັນນ່າ ເອລີຢາຮ່ວມຢູ່ກັບເອລີຊານັ້ນ. ພວກເຮົາເຊື່ອວ່າ ຖ້າເຮົາອ່ານໃນພະຄຳພີ, ແຕ່ວ່າພວກເຮົາ ຂ້ານ້ອຍຜູ້ອ່ານ ຂ້ານ້ອຍຮູ້ ຂ້ານ້ອຍເຫັນ ແລະ ຂ້ານ້ອຍເຊື່ອ. ແຕ່ວ່າຖ້າພີ່ນ້ອງຢາກເຫັນ ຢາກເຂົ້າໃຈຕື່ມ ພີ່ນ້ອງຈະຕ້ອງໄດ້ໄປອ່ານເນາະ. ເຊື່ອວ່າເອລີຊານັ້ນຕ້ອງໄດ້ຮັບການຝຶກຝົນໃຫ້ທຳໜ້າທີ່ຜູ້ປະກາດພະທຳ, ເພາະວ່າເຮົາເຫັນວ່າລາວຢູ່ຮ່ວມກັບອັນນ່າ ເອລີຢາຕະຫຼອດ. ເມື່ອເອລີຢາປະເຊີນໜ້າກັບອາຮາບ ກະສັດແຫ່ງອິດສະຣາແອນ ໃນການສັງຫານນາໂບ, ເຮົາຮູ້ກັນທີ່ນາໂບຊາວນາຜູ້ໜຶ່ງ, ກະສັດອາຮາບນີ້ຢາກໄດ້ພະລາຊະວັງຂອງເພິ່ນຢູ່ທາງໜ້າ, ແລ້ວດິນສວນອະງຸ່ນຂອງອາຮາບມັນງາມຕາ ແລະ ລາວຢາກໄດ້ ແລະ ລາວມາຂໍຊື້, ແຕ່ວ່ານາໂບນີ້ບໍ່ຍອມຂາຍໃຫ້ອາຮາບ, ໃຫ້ກະສັດອາຮາບ. ກະສັດອາຮາບຈຶ່ງ ອັນນ່າ ວາງແຜນຂ້າ. ເຮົາເຫັນວ່າເອລີຊາກໍຢູ່ກັບເອລີຢາໃນເວລາທີ່ເອລີຢາເວົ້າໃຫ້ກັບກະສັດນັ້ນ, ຕໍ່ວ່າກະສັດນັ້ນ, ລາວກໍເຫັນ. ແລະ ອີກເລື່ອງໜຶ່ງ ລາວໄດ້ຍິນຄືກັນ ເມື່ອເອລີຢາບອກກັບອາຮາຊີຢາ ກະສັດອີກຄົນໜຶ່ງຂອງອິດສະຣາແອນວ່າ ຜູ້ນີ້ລາວຢາກດີຈາກການເຈັບປ່ວຍ, ລາວອ້ອນວອນທູນຂໍຢາກໃຫ້ເອລີຢາເຫັນ. ແຕ່ເອລີຢາບອກວ່າ ລາວຈະບໍ່ຫາຍປ່ວຍຈາກການເຈັບປ່ວຍຂອງລາວ ຍ້ອນການທຳບາບຂອງລາວນັ້ນ, ລາວບໍ່ຈະປວດ, ລາວອັນນັ້ນ, ລາວຈະຕາຍແນ່ນອນ. ເລື່ອງນີ້ບໍ່ແມ່ນເລື່ອງໃຫຍ່, ບໍ່ແມ່ນເລື່ອງເລັກໆນ້ອຍໆ, ອັນນີ້ມັນສ້າງຜົນສະທ້ອນທີ່ຕິດຕາມສົ່ງຜົນສະທ້ອນໄປເຖິງປະຊາຊາດ, ເຫັນພີ່ນ້ອງ. ເອລີຊາອາດຈະຮູ້ສິ່ງເຫຼົ່ານີ້ເປັນໜຶ່ງສ່ວນຂອງຂະບວນການທີ່ພະເຈົ້າຊົງກະກຽມເພື່ອລາວ ສຳລັບການທີ່ພະອົງເອີ້ນເອົາລາວໃຫ້ເປັນຜູ້ປະກາດພະທຳ. ເຮົາເຫັນແມ່ນບໍ່ພີ່ນ້ອງ? ເຮົາເຫັນຂໍ້ພະຄຳພີທີ່ບອກກັບພວກເຮົາວ່າ ພະຄຳຂອງພະເຈົ້າຖືກດົນໃຈທຸກຢ່າງ. ພະຄຳຕົວນັ້ນມາເພື່ອຫຍັງ? ເພື່ອພວກເຮົາທຸກຄົນທີ່ຈະໄດ້ອ່ານ, ໄດ້ສຶກສາ. ສຶກສາເພື່ອຫຍັງ? ເພື່ອປັບປຸງແກ້ໄຂ ແລະ ສ້າງເຮົາຂຶ້ນ ເພື່ອໃຫ້ກຽມພ້ອມສຳລັບການງານຂອງພະເຈົ້າ ເມື່ອເວລານັ້ນມາເຖິງ. ສະນັ້ນ ນີ້ເຮົາກໍເຫັນເຊັ່ນກັນ, ເຫດການທີ່ເກີດຂຶ້ນດ້ວຍການວາງແຜນ ມັນຈະມາພ້ອມກັບການງານທີ່ມີຄຸນຄ່າທີ່ພິເສດ. ພວກເຮົາເຫັນການປ່ຽນແປງທີ່ສືບທອດຈາກຜູ້ປະກາດພະທຳເອລີຢາໄປຫາເອລີຊາ, ເຮົາເຫັນແມ່ນບໍ່? ເອລີຢາໄດ້ໃຊ້ເສື້ອຄຸມຂອງຕົນເອງຕີແມ່ນ້ຳຈໍແດນ ເພື່ອໃຫ້ແມ່ນ້ຳຈໍແດນແຍກອອກ ແລະ ກໍຍ່າງຂ້າມໄປ. ນີ້ເປັນສິ່ງໜຶ່ງທີ່ເຕືອນໃຫ້ພວກເຮົາເຫັນເຖິງພະທຳຕອນໜຶ່ງຂອງໂມເຊ ທີ່ເວົ້າເຖິງເລື່ອງຂອງໂມເຊ ໃນການກະຕຽມບັນດາຜູ້ສືບທອດ. ເມື່ອເຖິງເວລາໜຶ່ງຂອງໂມເຊ, ໂມເຊເປັນຜູ້ນຳຂອງຊາວ ຂອງຊາວອິດສະຣາເອນທີ່ພະເຈົ້າແຕ່ງຕັ້ງໃຫ້. ແຕ່ພະເຈົ້າບໍ່ໄດ້ອະນຸຍາດໃຫ້ລາວເຂົ້າໄປໃນແຜ່ນດິນການາອານ ທີ່ເປັນແຜ່ນດິນທີ່ອຸດົມສົມບູນນັ້ນ. ສະນັ້ນ ເມື່ອເຖິງເວລານັ້ນ ພະເຈົ້າໄດ້ບອກກັບລາວວ່າ ໂມເຊ ມັນເຖິງເວລາທີ່ເຈົ້າຈະຕາຍ ແລະ ເຈົ້າຈະບອກໃຫ້. ແລະ ເຮົານຶກເຖິງ ເຫັນບໍ່? ເມື່ອເວລາທີ່ໂມເຊບອກກັບໂຍຊວຍນັ້ນ ເຮົາຖືກທວນຫຼັງ ໂຍຊວຍໄດ້ຮຽນທຸກຢ່າງໃນແຜນການຕ່າງໆ ໃນການນຳທີ່ຕິດຕາມໂມເຊໄປ. ເຮົາເຫັນນີ້ຢ່າງດຽວກັນກັບທີ່ເອລິຊາໄດ້ເຮັດເນາະ. ຂໍ້ຄວາມທີ່ເອລິຊາເຫັນນີ້ ລາວຈຶ່ງເຮັດຄິດໄດ້ວ່າ ຂໍ້ຄວາມເຫຼົ່ານີ້ໄດ້ບອກໃຫ້ລາວເຫັນ ເອລິຊາ ສຳລັບຕົວເອລີຢາເອງກໍ ລາວກໍອາດຈະມີວິຊັນທີ່ເຫັນໃນສິ່ງເຫຼົ່ານີ້ ໃນຂອງໂມເຊນີ້ ລາວຈຶ່ງຖາມເອລີຢາວ່າ ບອກຂ້ອຍມາເບິ່ງດູ ວ່າຂ້ອຍສາມາດເຮັດຫຍັງໃຫ້ກັບເຈົ້າກ່ອນຂ້ອຍທີ່ຖືກຮັບຂຶ້ນໄປ. ຄວາມໝາຍສັ້ນໆກໍຄືວ່າ ກ່ອນຂ້ອຍທີ່ຈະຕາຍນະ ກ່ອນຂ້ອຍຈະຖືກຮັບຂຶ້ນໄປ ເຈົ້າຢາກໄດ້ຫຍັງ ເວົ້າມາເບິ່ງດູ. ສຳລັບເອລິຊາເດ ເປັນຈັ່ງໃດ? ມັນເປັນໂອກາດໜຶ່ງ ເປັນຊ່ວງເວລາໜຶ່ງທີ່ລາວຮູ້ສຶກທີ່ລາວຈະໄດ້ຮັບພະກະລຸນາ ທີ່ລາວຈະໄດ້ຮັບສິ່ງທີ່ຖືກທອດຈາກເອລີຢາ. ລາວເວົ້າຈັ່ງໃດກັບເອລິຊາວ່າ ເອລິຊາເວົ້າກັບເອລີຢາວ່າແນວນີ້ ກະລຸນາໃຫ້ຂ້ານ້ອຍໄດ້ຮັບມໍລະດົກສອງສ່ວນຂອງວິນຍານຂອງເຈົ້າ ຂອງທ່ານເຖີດ. ມາ ຢາກໃຫ້ເຂົ້າໃຈໃນບ່ອນນີ້ວ່າ ທຳມະດາລູກກົກຂອງຊົນຊາດອິດສະຣາເອນນັ້ນ ເວລາພໍ່ຕາຍໄປແລ້ວ ເຂົາຈະໄດ້ຮັບສອງສ່ວນ ມໍລະດົກເນາະ. ຂໍໃຫ້ຂ້ານ້ອຍໄດ້ເປັນຜູ້ສືບທອດລິດເດດອັນໃຫຍ່ຂອງທ່ານເຖີດ. ການຂໍມີສ່ວນຮ່ວມຂອງເອລິຊານີ້ບໍ່ແມ່ນຄວາມໂລບ ພີ່ນ້ອງ ໃນບ່ອນນີ້ ບໍ່ແມ່ນຄວາມໂລບ ຫຼື ຄວາມທະເຍີທະຍານທີ່ຢາກເປັນເໝືອນເອລີຢາ. ເຂົາເຈົ້າຈະເຂົ້າໃຈກົດເກນອັນດຽວກັນ ຄືວ່າເມື່ອລູກກົກຈະກາຍເປັນຜູ້ນຳຂອງຄອບຄົວ ກໍຕໍ່ເມື່ອວ່າພໍ່ ຜູ້ເປັນພໍ່ນັ້ນໄດ້ມີການເສຍຊີວິດເກີດຂຶ້ນ ແລະ ກົດເກນທີ່ໄດ້ຮັບມໍລະດົກນັ້ນ ລາວຈະຕ້ອງໄດ້ຮັບເປັນສອງສ່ວນ. ແລະ ອັນນີ້ກໍບໍ່ໄດ້ສະແດງໃຫ້ເຫັນວ່າ ເປັນຫຍັງຈຶ່ງເວົ້າຈັ່ງຊີ້? ບໍ່ໄດ້ສະແດງວ່າພະເຈົ້າເປັນຄວາມໂປດປານເທົ່ານັ້ນ, ແຕ່ພະເຈົ້າຕ້ອງການຢາກໃຫ້ຜູ້ນັ້ນມີຊັບພະຍາກອນເຫຼືອເຟືອໄປໃຫ້ກັບຄົນທີ່ເປັນຄອບຄົວຂອງເຂົາເຈົ້ານັ້ນເນາະ. ສະນັ້ນເຮົາຈຶ່ງເຫັນວ່າເອລິຊາ ລາວເຂົ້າໃຈວ່າລາວຈະເປັນຜູ້ຮັບມໍລະດົກຈາກເອລີຢາ ແລະ ກ້າວເຂົ້າໄປເປັນຜູ້ທີ່ມີບົດບາດໃນການເປັນຜູ້ປະກາດພະທຳ. ເຫັນບໍ່ພີ່ນ້ອງ? ຖ້າເຮົາເປັນຜູ້ທີ່ຈະກ້າວເຂົ້າໄປຮັບໜ້າທີ່ອັນໃດອັນໜຶ່ງທີ່ຈະລ້ຽງດູຈິດວິນຍານຂອງພີ່ນ້ອງ, ແຕ່ເຮົາບໍ່ໃສ່ໃຈໃນການຄົ້ນຄວ້າພະວັດຈະນະ, ບໍ່ໃສ່ໃຈໃນການຮຽນຮູ້ຈາກຜູ້ທີ່ເປັນຄູບາອາຈານແລ້ວ, ເຮົາຈະພາດໂອກາດໃນການຮັບໃຊ້. ເຮົາເຫັນເອລິຊາລາວບໍ່ເຮັດ, ລາວຮຽນເອົາຢ່າງນັ້ນ. ເອລິຊາຈຶ່ງໄດ້ຊັບພະຍາກອນ, ຈຶ່ງໄດ້ຄວາມຮູ້ອັນນີ້ ແລະ ລາວກ້າຫານທີ່ຈະປະຕິບັດພາລະກິດໃໝ່ຂອງລາວໃຫ້ສຳເລັດ. ເມື່ອໃດກໍຕາມທີ່ພະເຈົ້າໄດ້ເອີ້ນຜູ້ເຊື່ອໃຫ້ທຳໜ້າທີ່ສະເພາະອັນໃດອັນໜຶ່ງ, ມັນຈະມີຊ່ວງເວລາທີ່ກຳນົດແບບຈຳລອງອັນນີ້ ໃນການທີ່ພວກເຮົາຈະເຫັນວ່າການຖ່າຍທອດເປັນແບບໃດ. ເຮົາມັກຈະໃຊ້ອັນນັ້ນນາ, ອັນນີ້ເປັນປະເພນີໃນການ ໃນການສືບທອດເນາະ ໃນການຖ່າຍທອດ. ເຮົາຈະເຫັນມີການວາງມື ການອັນໃດກໍດີ ເຮົາຈະເຫັນສິ່ງເຫຼົ່ານີ້ເພື່ອຖ່າຍທອດກັນ. ເອລິຊາ ລາວຕ້ອງການຢາກໃຫ້ສິ່ງທີ່ເອລີຢາມີນັ້ນຢູ່ກັບລາວ. ດັ່ງນັ້ນລາວຈຶ່ງກ້າຫານທີ່ຈະຖາມ. ພວກເຮົາຄວນຈະເຮັດເຊັ່ນດຽວກັນ, ກ້າຫານທີ່ຈະຮຽນຮູ້ຈາກຜູ້ທີ່ສິດສອນພວກເຮົາເນາະ. ມັນເປັນຄວາມຮູ້ສຶກຢ່າງໜຶ່ງ ເມື່ອເຮົາທູນຂໍພະເຈົ້າໃນຂະນະທີ່ເຮົາຮັບໃຊ້ນັ້ນ ສະແດງໃຫ້ເຫັນຄວາມຈິງຢູ່ສາມຢ່າງ ຄື ອັນທີໜຶ່ງ ພະເຈົ້າເປັນພະອາຈານ, ພວກເຮົາເປັນຜູ້ຮັບໃຊ້, ພວກເຮົາເປັນຜູ້ຮັບໃຊ້, ພວກເຮົາເປັນພຽງແຕ່ເປັນທໍ່ພະພອນ, ເປັນຜູ້ທຳງານທີ່ຈະຜ່ານໄປໃຫ້ຄົນອື່ນ. ສະນັ້ນ ການທີ່ຈະເປັນທໍ່ພະພອນ ບໍ່ໄດ້ແມ່ນເຂົ້າໃຈວ່າເມື່ອເວລາເຮົາຮັບໃຊ້ແລ້ວ ເຮົາຈະຕ້ອງຮັບເອົາພະພອນຂອງພະເຈົ້າທັງໝົດນັ້ນມາເປັນສະຫງ່າລາສີຂອງເຮົາ, ເຮັດໃຫ້ເຮົາມີໜ້າຕາໃຫຍ່. ບໍ່ໄດ້ໝາຍຄວາມນັ້ນ, ແຕ່ຢູ່ໃນບ່ອນນີ້ໄດ້ບອກກັບພວກເຮົາວ່າ ເຮົາມີພະເຢຊູຄຣິດເປັນພະອາຈານ, ເຮົາຮຽນຮູ້ຈາກເພິ່ນ ແລະ ເຮົາເປັນຜູ້ຮັບໃຊ້, ເຮົາເປັນພຽງແຕ່ທໍ່ນ້ຳທີ່ໄຫຼຜ່ານຖ້ອຍພະຄຳຂອງພະອົງໄປ ເພື່ອສູ່ຄົນທັງຫຼາຍ, ເພື່ອເຂົາຈະໄດ້ຮັບພະພອນຜ່ານທາງເຮົາ. ເຫັນບໍ່? ແລະ ອັນທີສອງ ການຊົງສະຖິດຢູ່ຂອງພະເຈົ້າຈະເຮັດໃຫ້ຄວາມອ່ອນໄຫວ, ຄວາມອ່ອນແອຂອງເຮົາຫັ້ນ ທາງວິນຍານນັ້ນຈະເລີນຂຶ້ນ. ການຮັບຮູ້ການຊົງສະຖິດຂອງພະເຈົ້າຈະຊ່ວຍໃຫ້ພວກເຮົາເຂົ້າໃຈການທຳງານຂອງພະຫັດຂອງພະເຈົ້າຢູ່ໃນໂຕຂອງພວກເຮົາ. ອັນທີສາມ ພະເຈົ້າເປັນຜູ້ນຳພາເຮົາໃນການຮັບໃຊ້. ນັ້ນແມ່ນສິ່ງທີ່ເກີດຂຶ້ນກັບເອລິຊາ. ພະເຈົ້າຍັງໄດ້ທຳງານແບບດຽວກັນນີ້ກັບພວກເຮົາໃນທຸກວັນນີ້. ນີ້ແມ່ນສິ່ງທີ່ຜູ້ເຊື່ອໄດ້ຮັບ, ຜູ້ທີ່ຮັບໃຊ້ພະເຈົ້າ. ເອລີຢາເຊື່ອຟັງການເອີ້ນຂອງພະຜູ້ເປັນເຈົ້າ ດ້ວຍພະເຈົ້າເປີດຕາລາວໃຫ້ລາວເຫັນໄດ້ກວ້າງໄກ. ມັນບໍ່ງ່າຍດາຍສຳລັບການຮັບໃຊ້, ມັນຈະຕ້ອງມີການທ້າທາຍ, ມັນມີຄວາມຫຍຸ້ງຍາກ ແລະ ມັນກໍຈະຕ້ອງມີການກົດຂີ່ຂົ່ມເຫງຢ່າງໜ້ອຍໆໃນຄອບຄົວຂອງພວກເຮົາ. ສຳລັບຊີວິດຂອງຜູ້ຮັບໃຊ້ ຈະມີການກົດຂີ່ ໄພກົດຂີ່ຂົ່ມເຫງອັນນີ້ເກີດຂຶ້ນໃນຊີວິດຂອງເຮົາ. ເຮົາໃຊ້ເວລາເກີນໄປກັບພະເຈົ້າບໍ? ເຮົາໃຊ້ເວລາໜ້ອຍເກີນໄປກັບຄອບຄົວບໍ? ບໍ່ໄດ້ເອົາໃຈໃສ່ຄອບຄົວບໍ? ຄືວ່າບາງຄົນເຂົາເຈົ້າຮ້ອງ ໂອ້ຍ ອາຈານເອີຍ ຢາກໃຫ້ຊ່ວຍເຫຼືອແດ່ ມີວຽກແລ້ວເຮົາກໍປະໄປເລີຍ ມັນອັນນັ້ນ ບາງຄັ້ງອັນນັ້ນບໍ? ມັນອາດຈະມີສິ່ງເຫຼົ່ານີ້ເກີດຂຶ້ນ, ມັນອາດຈະມີສິ່ງເຫຼົ່ານີ້ເກີດຂຶ້ນ. ແຕ່ຢ່າງໃດກໍຕາມເນາະ, ໃນຫົວໃຈຂອງຜູ້ຮັບໃຊ້ຂອງພວກເຮົາ ມັນ 100 ເປີເຊັນ, 100 ເປີເຊັນແນວໃດ? ຮັກຄອບຄົວ 100 ເປີເຊັນ ກັບຮັກພະເຈົ້າອີກ 100 ເປີເຊັນເນາະ. ເພາະວິທີທາງການຮັກທັງສອງຢ່າງນີ້ມັນແຕກຕ່າງກັນ, ເຮົາປະຕິບັດຕ່າງກັນ ແມ່ນບໍ່? ນີ້ ເອລີຢາຮູ້ວ່າສິ່ງນີ້ຈະເກີດຂຶ້ນ, ຈະເກີດຂຶ້ນ, ແຕ່ລາວຈະຕ້ອງມີຄວາມເຂັ້ມແຂງ, ລາວຈະຕ້ອງກ້າວເຂົ້າໄປຢ່າງເດັດດ່ຽວໃນການຮັບໃຊ້. ເຮົາເຫັນໃນສິ່ງເຫຼົ່ານີ້ ຢູ່ໃນເຮັບເຣີບົດທີ 4 ຂໍ້ທີ 15 ຫາ 16 ເຮົາເຫັນວ່າຜູ້ຮັບໃຊ້ຂອງພະເຈົ້າຜູ້ນັ້ນໄດ້ຂຽນເຕືອນພວກເຮົາ, ເຕືອນຊົນຊາດອິດສະຣາເອນໃຫ້ເຂົ້າໃຈວ່າຄັກແນ່. ຖ້າເຮົາອ່ານ ເຮົາຈະເຫັນດັ່ງນີ້ວ່າ ເພາະວ່າພວກເຮົາບໍ່ໄດ້ມີປະໂລຫິດທີ່ບໍ່ສາມາດເຫັນໃຈໃນຄວາມອ່ອນແອຂອງພວກເຮົາ, ແຕ່ມີຕົນໜຶ່ງທີ່ຖືກທົດລອງເໝືອນຢ່າງເຮົາໃນທຸກປະການ, ເຖິງປານນັ້ນ ພະອົງກໍຍັງບໍ່ມີບາບ. ເຫດສະນັ້ນໃຫ້ພວກເຮົາທັງຫຼາຍມີໃຈກ້າເຂົ້າໄປໃນພະທີ່ນັ່ງແຫ່ງພະຄຸນ, ເພື່ອພວກເຮົາຈະໄດ້ຮັບພະເມດຕາ ແລະ ພົບພະຄຸນທີ່ຊ່ອຍເຮົາໃນເວລາທີ່ເຮົາຕ້ອງການ. ສິ່ງເຫຼົ່ານີ້ ພີ່ນ້ອງທີ່ຮັກ, ເຮົາຂອບພະຄຸນພະເຈົ້າ, ເຮົາມີພະເຢຊູຄຣິດເປັນມະຫາປະໂລຫິດທີ່ເຂົ້າໃຈເຖິງຄວາມອ່ອນແອຂອງພວກເຮົາ, ເຂົ້າໃຈໃນຄວາມລົ້ມເຫຼວໃນຊີວິດຂອງພວກເຮົາ, ຊ່ອຍເຫຼືອພວກເຮົາ, ໃຫ້ພວກເຮົາມີໃຈກ້າທີ່ຈະເຂົ້າໄປໃນຮົ່ມພະຄຸນຂອງພະເຈົ້າ ເພື່ອຮັບຄວາມເມດຕາຈາກພະເຈົ້າ. ເຮົາຂອບຄຸນພະເຈົ້າໃນສຳລັບສິ່ງເຫຼົ່ານີ້. 2 ກະສັດ ບົດທີ 2 ຂໍ້ທີ 12 ຫາ 15 ໄດ້ເວົ້າດັ່ງນີ້, ເອລິຊາຫຼຽວເຫັນ ຈຶ່ງຮ້ອງເອລີຢາວ່າ, ພໍ່ເອີຍ, ພໍ່ເອີຍ, ຜູ້ປ້ອງກັນຍິ່ງໃຫຍ່ແຫ່ງອິດສະຣາແອນເອີຍ, ທ່ານຈາກໄປແລ້ວນໍ. ເມື່ອເອລິຊາບໍ່ເຫັນເອລີຢາ ກໍເລີຍຈີກເສື້ອຂອງຕົນຂາດເຄິ່ງ, ແລ້ວກໍຈັບເອົາເສື້ອຄຸມຂອງເອລີຢາທີ່ຕົກລົງມານັ້ນກັບຄືນໄປຢືນຢູ່ແຄມແມ່ນ້ຳຈໍແດນ. ລາວເອົາເສື້ອເອລີຢາຟາດລົງນ້ຳ, ແຕ່ນ້ຳກໍບໍ່ແຍກອອກຈາກກັນເລີຍ. ລາວຈຶ່ງຮ້ອງວ່າ, ພະຜູ້ເປັນເຈົ້າຂອງເອລີຢາຢູ່ໃສ? ແລ້ວໄດ້ຟາດເສື້ອນັ້ນໃສ່ນ້ຳອີກເທື່ອທີສອງ, ນ້ຳຈຶ່ງແຍກອອກຈາກກັນ. ເອລິຊາຈຶ່ງຍ່າງຂ້າມໄປຟາກນັ້ນ. ເມື່ອຜູ້ປະກາດພະທຳ 50 ຄົນຈາກເມືອງເຢຣິໂກຫຼຽວເຫັນດັ່ງນັ້ນ ຈຶ່ງເວົ້າຂຶ້ນວ່າ, ລິດເດດຂອງເອລີຢາໄດ້ຢູ່ນຳເອລິຊາແລ້ວ. ພວກເຮົາກໍພາກັນໄປຫາເອລິຊາເຖີດ. ເອລິຊາເອງຮູ້ຕົວດີວ່າພະເຈົ້າເອີ້ນລາວ ແລະ ລາວຮູ້ວ່າລາວຈະເປັນຜູ້ສືບທອດເອລີຢາ, ແຕ່ອາດຈະໃນຄວາມຄິດເລິກໆຂອງຈິດໃຈຂອງລາວ, ລາວກໍອາດຈະມີຄຳຖາມສຳລັບໂຕຂອງລາວເອງ, ສຳລັບເອລິຊາ, ຂ້ອຍຈະສາມາດສວມໃສ່ເກີບຂອງຜູ້ປະກາດພະທຳທີ່ຍິ່ງໃຫຍ່ຂອງຊົນຊາດອິດສະຣາແອນໄດ້ບໍ່? ຄັນເວົ້າຢ່າງໜຶ່ງກໍຄື ຂ້ອຍຈະທຳໜ້າທີ່ແທນຜູ້ປະກາດພະທຳອັນທີ່ຍິ່ງໃຫຍ່ໄດ້ບໍ່? ເພາະລາວຮູ້ວ່າການຕອບສະໜອງຕໍ່ແຜນການຂອງພະເຈົ້ານັ້ນມັນໃຫຍ່. ແຕ່ຢ່າງໃດກໍຕາມ, ພະເຈົ້າໃຫ້ເຮົາເຫັນໄດ້ຢ່າງຊັດເຈນວ່າ ເອລິຊາໄດ້ເຮັດສິ່ງໜຶ່ງໃນສິ່ງທັງໝົດທີ່ເກີດຂຶ້ນ ຄືລາວເຮັດອັນໃດ? ລາວອີງໃສ່ພະເຈົ້າ, ອີງໃສ່ອຳນາດຂອງພະເຈົ້າ. ແລະ ນີ້ເປັນເຄື່ອງໝາຍທີ່ຊູໃຈເອລິຊາ ໃຫ້ລາວໄວ້ວາງໃຈພະເຈົ້າ, ໃຫ້ລາວໄວ້ວາງໃຈພະເຈົ້າ. ແມ່ນໄວ້ວາງໃຈໃນອຳນາດຂອງພະເຈົ້າ, ແມ່ນກ່ຽວກັບການຂໍຮ້ອງເອລິຊາສຳລັບສອງສ່ວນຂອງວິນຍານຂອງເອລີຢາ. ເຮົາເຫັນເອລິຊາໄດ້ຂໍຮ້ອງໃຫ້ເອລີຢາໄດ້ໃຫ້ມໍລະດົກກັບລາວ, ໃຫ້ວິນຍານສອງສ່ວນ. ອັນນີ້ມັນສະແດງໃຫ້ເຫັນເຖິງວ່າເອລິຊານັ້ນໄດ້ໄວ້ວາງໃຈໃນພະເຈົ້າ, ຕ້ອງການສິ່ງເຫຼົ່ານີ້. ເຮົາເຫັນເມື່ອວ່າເອລິຊາໄດ້ຖາມ ໄດ້ຂໍຈາກກັນເອລີຢາ, ເອລີຢາຕອບວ່າ ຖ້າເຈົ້າເຫັນຂ້ອຍຖືກຮັບເອົາໄປ, ເຈົ້າກໍຈະໄດ້ຮັບສິ່ງເຫຼົ່ານັ້ນ. ຖ້າເຈົ້າບໍ່ເຫັນ, ເຈົ້າກໍບໍ່ໄດ້ຮັບ. ສິ່ງເຫຼົ່ານີ້ເຮົາກໍຕ້ອງຄອຍເຝົ້າເບິ່ງແຫຼະເນາະ. ເຮົາເຫັນຢູ່ໃນຂໍ້ພະຄຳພີ, ເອລິຊາບໍ່ໄດ້ພຽງແຕ່ເຫັນລົດມ້າທີ່ມີໄຟນັ້ນ, ທີ່ມີແປວໄຟແລ່ນຜ່ານເທົ່ານັ້ນ, ແຕ່ເອລິຊາເຫັນເອລີຢາຖືກລົມພາຍຸພັດຂຶ້ນໄປສະຫວັນ. ແລະ ອັນໜຶ່ງທີ່ເຮົາເຫັນວ່າເປັນເຄື່ອງໝາຍທີ່ເອລີຢາອີງໃສ່ອຳນາດຂອງພະເຈົ້າ, ວາງໃຈໃນພະເຈົ້າ, ຄືເມື່ອລາວໄດ້ເສື້ອຄຸມຂອງເອລີຢາທີ່ຍັງເຫຼືອໄວ້ກັບລາວນັ້ນ, ພຽງແຕ່ເສື້ອຄຸມນັ້ນ. ເສື້ອຄຸມໝາຍເຖິງພະເຈົ້າປະກາດໃຫ້ເອລິຊາຮູ້ວ່າ ພະເຈົ້າໄດ້ເລືອກເອົາລາວໃຫ້ທຳໜ້າທີ່ນັ້ນແລ້ວ ວ່າ ລາວຈະສາມາດເຮັດວຽກງານນັ້ນສຳເລັດໂດຍພະວິນຍານຂອງພະເຈົ້າ. ເອລິຊາໄດ້ຮັບຂ່າວອັນນີ້ ເພາະວ່າລາວໄດ້ເສື້ອຄຸມນີ້. ເຄື່ອງໝາຍທີ່ເປັນຂໍ້ພິສູດໃຫ້ເຮົາສາມາດຮູ້ໄດ້ເນາະ ວ່າມັນອັນໃດເປັນຊຸກຍູ້ ແລະ ອີງໃສ່ອັນໃດ ທີ່ເຮັດໃຫ້ເອລິຊາອີງໃສ່ອຳນາດຂອງພະເຈົ້າ. ເຮົາເຫັນການແບ່ງແຍກຂອງນ້ຳໄດ້ຖືກອອກໄປ. ພວກເຮົາເຫັນເອລິຊາເຮັດສິ່ງນີ້ ຄືລາວໄດ້ຮຽນໃນທັນທີທັນໃດ ຕາມຮູທີ່ລາວເຫັນ. ລາວໄດ້ເສື້ອເອລີຢາມາ, ລາວຕີລົງໃສ່ນ້ຳເພື່ອໃຫ້ນ້ຳອອກ. ນີ້ເປັນສິ່ງໜຶ່ງທີ່ພວກເຮົາຄວນຈະເຮັດ ທີ່ເຮົາເປັນຜູ້ຕິດຕາມພະເຢຊູຄຣິດ. ພະເຢຊູຄຣິດໄດ້ໄປເຮັດເປັນແບບຢ່າງໃຫ້ ແລະ ສິ່ງນີ້ແຫຼະເປັນສິ່ງທີ່ລູກສິດຄວນຈະຮຽນຮູ້ຈາກຜູ້ທີ່ອັນນັ້ນ ຜູ້ທີ່ເປັນຄູເນາະ. ການຮັບຮູ້ ແລະ ການເຮັດຕາມພະປະສົງຂອງພະເຈົ້າ ເອີ້ນວ່າວິກິດຂອງຄວາມເຊື່ອ. ວິກິດຂອງຄວາມເຊື່ອຂອງເອລິຊາ ແມ່ນເມື່ອລາວເອົາເສື້ອຄຸມຟາດ, ເອົາເສື້ອຄຸມຂອງລາວນັ້ນຟາດໃສ່ນ້ຳ, ມັນສະແດງໃຫ້ເຫັນວ່າລາວເຊື່ອໄວ້ວາງໃຈໃນທັນທີທັນໃດຕໍ່ພະເຈົ້າ. ມີສິ່ງໃດທີ່ຈະເກີດຂຶ້ນໃນເວລາ 2-3 ນາທີຕໍ່ໜ້າເພື່ອແກ້ໄຂບັນຫາ? ເຮົາເຫັນວ່າເອລິຊາສາມາດອາໄສເພິ່ງພາລິດອຳນາດຂອງພະເຈົ້າໄດ້ຄືກັບເອລີຢາ. ພີ່ນ້ອງທີ່ຮັກ, ໃນໜ້າທີ່ການປະກາດວຽກງານຂອງອົງພະຜູ້ເປັນເຈົ້າຂອງພວກເຮົາ, ຢາກເຕືອນພວກເຮົາໃນນີ້ວ່າ ຢ່າໃຫ້ພວກເຮົາໄດ້ຄິດວ່າເຮົາທຳໜ້າທີ່ນັ້ນດ້ວຍພະລະກຳລັງຂອງເຮົາເອງ, ແຕ່ໃຫ້ເຮົາຄິດສະເໝີວ່າ ການງານທີ່ເຮົາກຳລັງເຮັດທຳຢູ່ນັ້ນ ແມ່ນພະເຈົ້າເຮັດຜ່ານທາງຊີວິດຂອງພວກເຮົາ. ເຮົາພຽງແຕ່ເປັນພາຊະນະຂອງພະເຈົ້າທີ່ນຳຂ່າວປະເສີດຂອງອົງພະເຢຊູຄຣິດໄປ ເພື່ອໃຫ້ຄົນທັງຫຼາຍທີ່ຍັງບໍ່ຮູ້ຈັກກັບພະອົງນັ້ນ ໄດ້ຮູ້ຈັກພະອົງ ເພື່ອເຂົາຈະໄດ້ຊີວິດອັນລອດ. ພວກເຮົາເປັນຫຍັງ? ພວກເຮົາເປັນພະເຈົ້າ, ເປັນຄົນທີ່ພະເຈົ້າໄດ້ເອີ້ນໃຫ້ເຂົ້າສ່ວນໃນວຽກງານຂອງພະອົງ. ເພື່ອຫຍັງ? ເພື່ອພະອົງຕ້ອງການຢາກໃຫ້ເຮົານັ້ນໄປປົດປ່ອຍຄົນທັງຫຼາຍໃນໂລກນີ້ ໃຫ້ໄດ້ຮັບສັນຕິສຸກຈາກພະເຈົ້າເໝືອນຢ່າງເຮົາ. ພີ່ນ້ອງທີ່ຮັກ, ຄົນທາງຂ້າງນອກ ເຂົາຈະບໍ່ຮູ້ຈັກສັນຕິສຸກຂອງພະເຈົ້າເໝືອນດັ່ງທີ່ພວກເຮົາໄດ້ຮັບ, ແຕ່ເຮົາຮູ້ຈັກສັນຕິສຸກ ແລະ ເຂົ້າໃຈໃນສິ່ງເຫຼົ່ານັ້ນ. ສະນັ້ນ, ຂໍໃຫ້ພະທຳໃນວັນນີ້ທີ່ເຮົາໄດ້ຍິນນັ້ນ ໃຫ້ເປັນບົດຮຽນທີ່ເຮົາຈະຄວນທີ່ຈະພິນິດພິຈາລະນາ ໃຫ້ເຫັນເຖິງການທີ່ພະເຈົ້າຍື່ນພະຫັດຂອງພະອົງ ທຳໜ້າທີ່ໃນຊີວິດຂອງພວກເຮົາ, ທຳການງານໃນຊີວິດຂອງພວກເຮົາ, ໃຫ້ແຜນການຂອງພະອົງສຳເລັດຜ່ານທາງຊີວິດຂອງພວກເຮົາ ແລະ ໃຫ້ເຮົາຍອມເປັນພາຊະນະທີ່ມີຄຸນນະພາບໃຫ້ກັບພະເຈົ້າເນາະ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂໍພະເດດພະຄຸນພະອົງສຳລັບພະວັດຈະນະທີ່ພະອົງຊົງໄດ້ຍົງໃຫ້ໝູ່ຂ້ານ້ອຍໄດ້ເຮັດໃນວັນນີ້. ໂອ້ ພະບິດາເຈົ້າຂ້າ, ໝູ່ຂ້ານ້ອຍຮູ້ວ່າໝູ່ຂ້ານ້ອຍເປັນຄົນບາບ, ແຕ່ພະອົງກໍຍັງໃຊ້ໃຫ້ໝູ່ຂ້ານ້ອຍໄດ້ເຮັດສິ່ງເຫຼົ່ານີ້. ຖ້າຄິດເບິ່ງແລ້ວ ພີ່ນ້ອງ, ຖ້າຄິດເບິ່ງແລ້ວ ມັນເປັນເລື່ອງແປກປະຫຼາດ ທີ່ພະອົງຊົງໄດ້ໃຊ້ຄົນບາບເຂົ້າໄປຫາຄົນບາບ ເພື່ອໄຖ່, ເພື່ອເອີ້ນເອົາເຂົາເຂົ້າມາໃຫ້ຮູ້ຈັກພະອົງ. ສະນັ້ນ ພະບິດາເຈົ້າຂ້າ, ສິ່ງໃດທີ່ບົກຜ່ອງ, ສິ່ງໃດທີ່ຜິດພາດໃນຊີວິດຂອງໝູ່ຂ້ານ້ອຍ, ຂໍພະອົງຊົງໄດ້ປ່ຽນແປງ ເພື່ອໝູ່ຂ້ານ້ອຍຈະໄດ້ນຳຊີວິດຂອງໝູ່ຂ້ານ້ອຍໄປເປັນພະຍານໃຫ້ກັບຄົນທັງຫຼາຍໄດ້ເຫັນວ່າ ໝູ່ຂ້ານ້ອຍໄດ້ຮັບການຊຳລະ ແລະ ການປ່ຽນແປງ ແລະ ການຊົງເອີ້ນຂອງພະອົງໃຫ້ເຮັດທຳໜ້າທີ່ນີ້. ພະບິດາເຈົ້າ, ໝູ່ຂ້ານ້ອຍຂອບຄຸນສຳລັບການງານອັນນີ້ ທີ່ພະອົງຊົງມອບໃສ່ໃນຈິດໃຈ ແລະ ໃນພາລະໃຈຂອງໝູ່ຂ້ານ້ອຍ. ແຕ່ສິ່ງເຫຼົ່ານີ້ຈະເກີດຜົນໄດ້ກໍຕໍ່ເມື່ອພະອົງຊົງສະຖິດຢູ່ນຳ ແລະ ພະອົງຊົງນຳພາຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍໄດ້ເຮັດຢ່າງສຸດໃຈ. ໂອ້ ພະບິດາເຈົ້າຂ້າ, ວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ໃນອາທິດຕໍ່ໄປ ກໍຂໍໃຫ້ພະອົງຊົງໄດ້ອວຍພະພອນໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດກໍຕາມ, ຂໍໃຫ້ທຸກສິ່ງຢ່າງທີ່ມືຂອງໝູ່ຂ້ານ້ອຍໄດ້ແຕະຕ້ອງນັ້ນ ຈົ່ງເກີດຜົນດີ ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ຮັບເວລາໂອກາດໄດ້ເຂົ້າມາສັນລະເສີນຖວາຍພະອົງ, ຖວາຍກຽດແດ່ພະອົງອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອເມນ. ຂໍຂອບຄຸນ.